ທະນາຄານແຫ່ງ ສປປ ລາວ ປັບຫຼຸດອັດຕາດອກເບ້ຍພື້ນຖານສະກຸນເງິນກີບລົງອີກ 0.5%. ການປັບອັດຕາດອກເບ້ຍພື້ນຖານລົງ ຖືເປັນໜຶ່ງໃນມາດຕະການສຳຄັນທາງເສດຖະກິດ ເພາະມີຜົນກະທົບໂດຍກົງຕໍ່ປະຊາຊົນ, ທຸລະກິດ ແລະ ລະບົບເສດຖະກິດໂດຍລວມ, ຊ່ວຍຫຼຸດພາລະຄ່າໃຊ້ຈ່າຍຂອງຜູ້ກູ້ເງິນ, ທັງປະຊາຊົນ ແລະ ຜູ້ປະກອບການ, ເຮັດໃຫ້ຄ່າຜ່ອນຊຳລະໜີ້ຫຼຸດລົງ, ທັງຊ່ວຍກະຕຸ້ນການລົງທຶນ ແລະ ການຂະຫຍາຍທຸລະກິດ, ເພາະເມື່ອດອກເບ້ຍຕ່ຳ, ຜູ້ປະກອບການຈະກ້າກູ້ເງິນມາພັດທະນາການຜະລິດ, ສ້າງວຽກສ້າງອາຊີບ ແລະ ເພີ່ມລາຍຮັບໃນລະບົບເສດຖະກິດ. ພ້ອມດຽວກັນນີ້ ຍັງຊ່ວຍກະຕຸ້ນການໃຊ້ຈ່າຍໃນສັງຄົມ, ເມື່ອປະຊາຊົນມີພາລະໜີ້ໜ້ອຍລົງ, ກໍຈະມີເງິນເຫຼືອໃຊ້ຈ່າຍ, ຊ່ວຍໃຫ້ເສດຖະກິດໝູນວຽນຄຶກຄື້ນຂຶ້ນ. ດັ່ງນັ້ນ, ກອງປະຊຸມຄະນະກຳມະການນະໂຍບາຍເງິນຕາຄັ້ງທີ 1 ປະຈຳປີ 2026 ມີຂຶ້ນວັນທີ 20 ກຸມພາ 2026 ທີ່ທະນາຄານແຫ່ງ ສປປ ລາວ, ໂດຍການເປັນປະທານຂອງທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການ ປະທານຄະນະກຳມະການນະໂຍບາຍເງິນຕາ ທະນາຄານແຫ່ງ ສປປ ລາວ. ກອງປະຊຸມປະເມີນຜົນການຈັດຕັ້ງປະຕິບັດມະຕິຂອງຄະນະກຳມະການນະໂຍບາຍເງິນຕາຄັ້ງທີ 4 ປະຈຳປີ 2025, ຜົນການຈັດຕັ້ງປະຕິບັດບັນດາເຄື່ອງມືນະໂຍບາຍເງິນຕາ ແລະ ທິດທາງການດຳເນີນນະໂຍບາຍເງິນຕາໃນຕໍ່ໜ້າຂອງທະນາຄານແຫ່ງ ສປປ ລາວ. ພ້ອມນັ້ນຍັງໄດ້ຮັບຟັງການລາຍງານການຄຸ້ມຄອງເງິນຕາຕ່າງປະເທດ, ການຄຸ້ມຄອງໜີ້ສິນຕໍ່ຕ່າງປະເທດ, ການຄຸ້ມຄອງລາຄາສິນຄ້າ, ນະໂຍບາຍການຄ້າສາກົນ ແລະ ນະໂຍບາຍສົ່ງເສີມການສົ່ງອອກ. ຜ່ານການສັງເກດຕີລາຄາຂອງຄະນະກຳມະການນະໂຍບາຍເງິນຕາເຫັນວ່າ, ໃນທ່າມກາງສິ່ງທ້າທາຍຈາກປັດໄຈພາຍນອກທີ່ຍັງບໍ່ທັນມີຄວາມແນ່ນອນ ແລະ ຜັນແປໄປຢ່າງສັບສົນ, ເປັນຕົ້ນດ້ານພູມສາດການເມືອງ, ດ້ານເສດຖະກິດການເມືອງຂອງປະເທດມະຫາອຳນາດ, ຊຶ່ງຄາດຄະເນໄດ້ຍາກ ແລະ ມີຜົນຕໍ່ການເໜັງຕີງຂອງລາຄານ້ຳມັນເຊື້ອໄຟ, ພະລັງງານ, ລາຄາຄຳ ແລະ ລາຄາສະບຽງອາຫານ. ຜົນກະທົບເຫຼົ່ານັ້ນຈະເຮັດໃຫ້ການຂະຫຍາຍຕົວຂອງເສດຖະກິດໂລກຄາດວ່າຈະຊ້າລົງ, ການປັບຫຼຸດອັດຕາດອກເບ້ຍນະໂຍບາຍລົງໃນປີ 2026 ເນື່ອງຈາກອັດຕາເງິນເຟີ້ຄາດວ່າຈະຫຍັບເຂົ້າສູ່ເປົ້າໝາຍທີ່ຕັ້ງໄວ້ຂອງບັນດາປະເທດເສດຖະກິດໃຫຍ່, ບວກກັບປັດໄຈພາຍໃນ, ໂດຍສະເພາະພື້ນຖານເສດຖະກິດພາຍໃນບໍ່ທັນເຂັ້ມແຂງ, ຄວາມຕ້ອງການເງິນຕາຕ່າງປະເທດເພື່ອຊຳລະໜີ້ສິນຕໍ່ຕ່າງປະເທດຍັງສູງ, ຄວາມຜັນຜວນຂອງອັດຕາແລກປ່ຽນ, ການສະໜອງສິນເຊື່ອຂອງລະບົບທະນາຄານເຂົ້າໃນເສດຖະກິດແຫ່ງຊາດ ຍັງບໍ່ສອດຄ່ອງກັບເປົ້າໝາຍດ້ານໂຄງສ້າງເສດຖະກິດ. ເຖິງແມ່ນວ່າສະພາບເສດຖະກິດຈະໄດ້ຮັບຜົນກະທົບຈາກປັດໄຈພາຍນອກ ແລະ ພາຍໃນ, ແຕ່ດ້ວຍການກຳນົດທິດທາງ ແລະ ການດຳເນີນນະໂຍບາຍຂອງຫຼາຍພາກສ່ວນໄດ້ສະໜັບສະໜູນເຊິ່ງກັນແລະກັນ, ຈຶ່ງເຫັນໄດ້ວ່າທ່າອ່ຽງອັດຕາເງິນເຟີ້ຍັງຄາດວ່າຈະຢູ່ໃນລະດັບຕ່ຳປະມານ 5%. ສະນັ້ນ, ເພື່ອຮັກສາສະຖຽນລະພາບທາງດ້ານເງິນຕາໃຫ້ໝັ້ນທ່ຽງ, ຄະນະກຳມະການນະໂຍບາຍເງິນຕາຈຶ່ງເຫັນດີຮັບຮອງເອົາທິດທາງ ແລະ ມາດຕະການໃນການດຳເນີນນະໂຍບາຍເງິນຕາໃນຕໍ່ໜ້າ ດັ່ງນີ້. ໜຶ່ງ, ເຫັນດີປັບຫຼຸດອັດຕາດອກເບ້ຍພື້ນຖານຂອງ ທຫລ ສະກຸນເງິນກີບໄລຍະ 7 ວັນ ລົງ 0.5% ຈາກ 8.5% ຕໍ່ປີ ມາເປັນ 8% ຕໍ່ປີ. ສອງ, ເຫັນດີຕໍ່ທິດທາງການຄຸ້ມຄອງມະຫາພາກດ້ານເງິນຕາປະຈຳປີ 2026 ໂດຍສະເພາະການດຳເນີນນະໂຍບາຍເງິນຕາແບບຜະສົມຜະສານ ແລະ ນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ, ໂດຍສະເພາະການທົບທວນ ແລະ ປັບປຸງກົນໄກເຄື່ອງມືນະໂຍບາຍເງິນຕາ ເປັນຕົ້ນ ອັດຕາດອກເບ້ຍ, ອັດຕາສ່ວນເງິນແຮ່ຝາກບັງຄັບ, ການອອກ ແລະ ຈຳໜ່າຍພັນທະບັດໄລຍະສັ້ນຂອງທະນາຄານແຫ່ງ ສປປ ລາວ, ການຕິດຕາມການເໜັງຕີງຂອງອັດຕາແລກປ່ຽນໃນແຕ່ລະໄລຍະ ເພື່ອບໍ່ໃຫ້ກະທົບຕໍ່ອັດຕາເງິນເຟີ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.